ຄືມື້ນີ້ກໍເປັນອີກພິທີກຳອັນໜຶ່ງຂອງຊາວອາຂ່າເນາະ ຄືນີ້ເຮົາຈະມາເຮັດຢູ່ດ້ານຫຼັງຂອງບ້ານ ຄືອັນນີ້ເນາະ ເຮົາຈະໃຊ້ໄກ່ຕົວນີ້ເນາະເຮັດ. ນີ້ຈະມີອຸປະກອນແບບນີ້ ດຽວຈະອະທິບາຍເປັນແຕ່ລະຂັ້ນຕອນໄປ. ຄືພາສາອາຂ່າເອີ້ນວ່າ ຍັງມີເຈົ້າເນາະ ຍັງມີເຈົ້າເນາະ ນີ້ ຍັງມີເຈົ້າ ແຕ່ວ່າຖ້າຈະແປຕາມພາສາລາວ ພາສາໄທກໍຄືເນາະ ແບບວ່າລ້ຽງໝູ ລ້ຽງເປັດ ລ້ຽງໄກ່ ລ້ຽງໝາ ແມ່ນຫຍັງມັນບໍ່ຂຶ້ນຫັ້ນນະ ລ້ຽງແລ້ວກໍບໍ່ຄ່ອຍແຜ່ ມັນຕາຍຕະຫຼອດຫັ້ນນະ ກໍເລີຍມີພິທີອັນນີ້ຂຶ້ນມາ. ຄືພໍ່ແມ່ບອກວ່າ ເຮົາບໍ່ໄດ້ເຮັດພິທີໂຕນີ້ມາໄດ້ຫຼາຍປີເຕີບເນາະ ຕັ້ງແຕ່ປີຂ້ອຍເກີດເນາະ ປີ 2536 ຫຼືວ່າປີ 1993 ເນາະ ບໍ່ໄດ້ເຮັດມານານແລ້ວ ປະມານ 26 27 ປີແລ້ວ ກໍມາເຮັດອີກເທື່ອໜຶ່ງໃນຮອບ 27 ປີ 26 27 ປີ. ຄືລ້ຽງເປັດ ລ້ຽງໄກ່ ລ້ຽງໝູບໍ່ຄ່ອຍຂຶ້ນນະ ບໍ່ຄ່ອຍແຜ່ ມັນຕາຍໝົດ ເລີຍມາເຮັດແບບນີ້ເນາະ. ຄືໂດຍປົກກະຕິແລ້ວເຮົາຈະໃຊ້ໝູເນາະ ໃນການເຮັດພິທີນີ້ ແຕ່ວ່າໄປຊອກໝູ 2-3 ວັນບໍ່ໄດ້ຈັກໂຕ ມີຢູ່ ແຕ່ວ່າຊາວບ້ານກໍບໍ່ຄ່ອຍມີໃຜມາຂາຍໃຫ້ເນາະ. ມັນບໍ່ຄືໃນເມືອງນີ້ແຫຼະ ບໍ່ແມ່ນວ່າມີເງິນແລ້ວຈະຊື້ໄດ້ທຸກຢ່າງເນາະ ບໍ່ໄດ້ເນາະ. ຄືຈະໄປຂໍຊື້ໝູຕົວນ້ອຍໆໜຶ່ງ ເຂົາກໍບໍ່ຂາຍໃຫ້ ເຂົາໄວ້ລ້ຽງບາດນີ້ ຫາຍາກເດີ ຢູ່ບ້ານນອກບ້ານນາແບບນີ້. ນີ້ ພໍ່ແມ່ພີ່ນ້ອງປູ່ຍ່າຕາຍາຍທັງໝົດ ກອງກັນຢູ່ນີ້ໝົດ. ນີ້ເນາະ ຈະມີເຂົ້າສານ ອັນນີ້ເຂົ້າສານ ແລ້ວກໍເຫຼົ້າຂາວ ແລ້ວກໍມີຊາ ມີຊາແຫ້ງ ຊາອົບແຫ້ງ ແລ້ວກໍຂີງ ແລ້ວກໍ ອັນນີ້ຄືອັນເນາະ ບາເຊ ບາເຊນີ້ ມັນຄືເຂົ້າເປືອກທີ່ເຮົາໄປຕົ້ມເຫຼົ້າເນາະ ເຂົ້າເປືອກທີ່ເຮົາດອງໄວ້ເພື່ອຊິໃຫ້ມັນເກີດເປັນເຫຼົ້າເນາະ ຕົວນີ້ເນາະ. ອັນນີ້ກໍເຂົ້າສານຄືກັນ ເຂົ້າສານ ເຂົ້າໜຽວ. ອັນນີ້ກໍບໍ່ເຄີຍເຫັນຈັກເທື່ອ ນີ້ເປັນຄັ້ງແລກໃນຊີວິດເນາະ. ຕິດຕາມມັນຍໍໆໄປ ດຽວຊິຖາມເຂົາ ແລະ ອະທິບາຍແຕ່ລະຂັ້ນຕອນ ຂັ້ນຕອນໃຫ້ທຸກຄົນໄດ້ຟັງກັນ. ນີ້ແຫຼະຈະເປັນຮີດຄອງປະເພນີຂອງຊາວອາຂ່າເນາະ ອັນໃດທີ່ເຮົາຮັກສາໄດ້ກໍຮັກສາມັນໄວ້ເນາະ ຢ່າໄປຖິ້ມມັນໝົດ. ອັນໃດທີ່ເປັນປະໂຫຍດເນາະ ກໍເກັບຮັກສາມັນໄວ້. ຄວາມເຊື່ອ ມັນຄວາມເຊື່ອ ຄວາມເຊື່ອບາງຢ່າງເຮົາບໍ່ຈຳເປັນຕ້ອງດູຖູກມັນນະ. ນີ້ສຳລັບຕົວນີ້ເນາະ ສຳລັບໄມ້ໄຜ່ຕົວນີ້ກັບໄມ້ສອງເຫຼັ້ມນັ້ນເນາະ ໃນພິທີຜູກແຂນ ພິທີແມ່ນຫຍັງກໍເກືອບວ່າ ອັນນັ້ນຈະມີຕະຫຼອດ ໄດ້ເຮັດຕະຫຼອດເນາະ ສຳລັບຊາວອາຂ່າ ເກືອບ 99% ເວລາມີຜູກແຂນ ຫຼືວ່າເວລາເຮັດເນາະ ມີງານມີຫຍັງຕ່າງໆ ຕ້ອງເຮັດແບບນີ້. ແລ້ວກໍຄື ນີ້ຢ່າງທີ່ບອກໄປເນາະ ຖ້າມີໝູເນາະ ຈະໃຊ້ໝູກັນ ແຕ່ວ່າເອົາ ຕອນນີ້ບໍ່ມີໝູ ເຮັດເອົາໄກ່ເຮັດກໍໄດ້ເນາະ. ແລ້ວກໍສິ່ງຕ້ອງຫ້າມອັນໜຶ່ງຄື ບໍ່ດີເອົາເນື້ອໄກ່ ຫຼືວ່າບໍ່ດີເຂົ້າໄປໃນບ້ານເນາະ ຕ້ອງກິນຢູ່ໃນນອກບ້ານນີ້ໃຫ້ໝົດ. ແລ້ວກໍສຳລັບບົດຄືນ ຄືນນີ້ເຮົາບໍ່ດີໄປເວົ້າໄປຈາ ຫຼືວ່າໄປປາກນຳຄົນອື່ນເລີຍ ເຮົາຈະໄດ້ຢູ່ແຕ່ບ້ານຈົນເຖິງ 9 ໂມງເຊົ້າພຸ່ງນີ້. ເທີດາຊິ. ລືມບອກເມື່ອກີ້ນະ ໂຕນີ້ຄືນ້ຳຊາ ໂຕນີ້ນະ ນ້ຳຊາ. ຄືເຂົາບອກວ່າ ຫຼັງຈາກທີ່ເຮົາກິນອັນນັ້ນ ເຮັດພິທີແລ້ວ ແລ້ວກໍກິນເຂົ້າອີ່ມແລ້ວກໍເນາະ ຈະເອົາກະດູກ ຫຼືວ່າຈະເອົາເສດເຫຼືອນີ້ໄປຝັງໄວ້ໃນນີ້ ຝັງໄວ້ໃນນີ້ ແລ້ວກໍອັນນັ້ນເນາະ ອາພິເຊລາ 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 ມັນຈະມີພາສາອາຄາເອີ້ນວ່າອາພິເຊລາເນາະ ຄືແບບເຂົາຈະເອົາເຂົ້າຢາຍໃຫ້ແບບແຕ່ລະຄົນແຕ່ລະຄົນໄດ້ກິນຫັ້ນນະ. ເອົາໂຕນັ້ນມາຝັງໄວ້ນີ້ ອາພິເຊລາແລ້ວລະ. ແລ້ວກໍລືມບອກເນາະ ກ່ອນທີ່ຊາວອາຄາເນາະ ຈະຂ້າໄກ່ເນາະ ເຂົາຈະເອົານ້ຳຫົດຢູ່ນີ້ເນາະ ຊິບອກໃຫ້ ນີ້ເນາະ ນີ້ຄັ້ງໜຶ່ງ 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 ສາມຄັ້ງເນາະ ຈຶ່ງເອົາໄມ້ອັນຟາດເນາະ ເຮົາບໍ່ເອົາມີດມີຫຍັງປາດຄໍເນາະ ສຳລັບການຜູກແຂນ ສຳລັບຜູກແຂນ ຫຼືວ່າເຮັດພິທີມີຫຍັງຕ່າງໆ ຕາມຮີດຄອງອາຄາເນາະ ເຮົາຊິບໍ່ເອົາມີດ ບໍ່ເອົາພ້າມີຫຍັງປາດ ແຕ່ວ່າຈະເອົາໄມ້ແບບນີ້ແທນເນາະ ໄມ້ດັງກໍ່ໄຟທຳມະດານີ້ແຫຼະ. ແລ້ວກໍບໍ່ເອົານ້ຳຮ້ອນລວກເນາະ ສຳລັບອັນນັ້ນ ຂົນໄກ່ ຄືເຮົາຈະເຜົາທັງແບບນີ້ເລີຍ ລົກເອົາປີກຕາມປີກມັນອອກ ແລ້ວກໍເຜົາແບບນີ້. ບໍ່ດີເອົານ້ຳຮ້ອນລວກ ມັນເປັນຄວາມເຊື່ອຕັ້ງແຕ່ລຸ້ນປູ່ລຸ້ນຍ່າພຸ້ນມາ. ໂອ້ຍ ມີລີ ຖ້າຈະໄປອີດມາເລຍ ຖ້າອີຢາກມີລີ ຖ້າເລີຍເດ້ ໄປອີດລອຍມີ ໄປອີດດ້ວຍ. ຄືນີ້ ຕອນນີ້ເຮົາຊິຕົ້ມສຸກແລ້ວເນາະ ໂຕນີ້ລະເຮົາຊິໄປເຮັດພິທີເນາະ. ຕອນແລກເຮົາຈະເອົາອັນນີ້ນະ ຕອນແລກເຮົາຈະເອົາໂຕນີ້ເນາະ ອັນນີ້ເຮົາເພື່ອໄປຊິນີ້ ຂາມັນແມ່ນຂາບໍ່? ແມ່ນແລ້ວເນາະ ຂາ ແລ້ວກໍໂຕທີສອງ ເຮົາຈະຄີບໂຕນີ້ ນີ້ໂຕນີ້ເນາະ ແລ້ວກໍໂຕທີສາມແມ່ນຕັບໄຕ ຕັບ ນີ້ ມີຂັ້ນຕອນເນາະ ຄີບມົ້ວບໍ່ໄດ້ເດ້ນີ້ ຕັບ ແລ້ວກໍຂັ້ນທີສາມ ຕັບໄຕເນາະ ນີ້ຂັ້ນທີສອງ ຂັ້ນທີສາມເນາະ ແລ້ວກໍຄັ້ງທີສີ່ ຄັ້ງສຸດທ້າຍມັນຈະເປັນຫົວ ນີ້ ຕົວນີ້ເນາະ. ແລ້ວຫຼັງຈາກນັ້ນເຮົາຈຶ່ງເອົາໂຕ ເຮົາບໍ່ໄດ້ກິນ ບໍ່ໄດ້ຊີມເນາະ ຫຼັງຈາກນັ້ນເຮົາກ່ອນຊິໄປຜູກແຂນ ເຮົາຈະເອົາຕົວເນື້ອຂອງໃນແຕ່ລະສ່ວນ ແຕ່ລະສ່ວນເນາະ ເອົາປ້ອນ ປ້ອນ ປ້ອນ ແລ້ວກໍກິນ. ໄປ ຂັ້ນຕອນຕໍ່ໄປ. ຕິດຕາມເບິ່ງໄປນຳກັນເນາະ. ມື້ນີ້ກໍບໍ່ເຄີຍເຫັນຄືກັນ ຄັ້ງແລກໃນຊີວິດສຳລັບພິທີແບບນີ້. ພິທີອື່ນໄດ້ເຫັນ ເຫັນບ່ອຍ ແຕ່ນີ້ຄັ້ງແລກເນາະ ເພາະວ່າເຮົາມາເຮັດໃນຮອບ 26 27 ປີ ຕັ້ງແຕ່ປີຂ້ອຍເກີດ. ລາວໄປໄໝ? ຄືສຳລັບໃບຕົວນີ້ນະ ບໍ່ແມ່ນວ່າຈະເອົາຕົ້ນອັນໃດກໍໄດ້ເນາະ ມັນມີປະເພດຂອງມັນໂດຍສະເພາະ. ຈະມີເຫຼົ້າຂາວ ຈະມີນ້ຳຊາ. ຫຼັງຈາກເສັດພິທີແລ້ວກໍຈະຖອກໃສ່ລົມນີ້. ແລ້ວກໍຝັງ ແລ້ວກໍຝັງ ແລ້ວກໍເມື່ອກີ້ທີ່ບອກເນາະ ຄືຫຼັງຈາກທີ່ກິນເຂົ້າອີ່ມແລ້ວ ເສດເຫຼືອ ເສດກະດູກໄປຫຍັງ ເຮົາຈະຂຸດລົມອີກລົມໜຶ່ງເນາະ. ຕົວນີ້ເຮົາຈະຝັງຕົວນີ້. ຖ້າໄປຝັ່ງໄທ ຫຼືວ່າຝັ່ງປະເທດພະມ້າແບບນີ້ເນາະ ຮີດຄອງປະເພນີຂອງອາຄາແບບນີ້ແທບຈະບໍ່ຄ່ອຍໄດ້ເຫັນເນາະ ເພາະວ່າເຂົາປ່ຽນໄປນັບຖືສາສະໜາຄຣິດ ສາສະໜາເຢຊູໝົດເນາະ. ຄືບໍ່ໄດ້ບອກວ່າສາສະໜາໃດບໍ່ດີເນາະ ສາສະໜາໃດກໍສອນໃຫ້ຄົນເຮົາເປັນຄົນດີທັງນັ້ນ. ເລືອກຂຶ້ນກັບວ່າມຸມມອງຂອງເຮົາວ່າເຮົາມັກໂຕໃດເນາະ. ສຳລັບປະເທດຈີນ ປະເທດຫວຽດນາມ ແລ້ວກໍປະເທດລາວ ອາຄາທີ່ຢູ່ໃນສາມປະເທດນີ້ເນາະ ຍັງຮັກສາໄດ້ເກືອບປະມານ 100% ເນາະ. ຢ່າງທີ່ບອກໄປ ຝັ່ງພະມ້າ ຝັ່ງປະເທດໄທ ບໍ່ຄ່ອຍໄດ້ເຫັນນະ. ນີ້ແຫຼະ ອັນນີ້ອາຈິລາອາພິໂລກາລະ. ນີ້ຄືອາພິໂລກາເນາະ ຄັນຜູ້ໃດເປັນອາຄານີ້ຈະຮູ້ຈັກດີຕົວນີ້ເນາະ. ເວລາມີພິທີມີຫຍັງ ຫຼືວ່າຜູກແຂນ ຜູກຂໍ້ໄມ້ຂໍ້ມື ຫຼືວ່າມີງານແຕ່ງມີຫຍັງແລ້ວແຕ່ເນາະ ມັນຈະໄດ້ກິນຕົວນີ້. ຖ້າເປັນອາຄາຮູ້ຈັກດີ ໄດ້ກິນທຸກຄົນ. ກ່ອນຈະກິນເຂົ້າໄດ້ເນາະ ຕ້ອງກິນຕົວນີ້ ເຮັດພິທີຕົວນີ້ເສັດແລ້ວຈຶ່ງຈະກິນໄດ້. ແທ້ໆ ແມ່ນທີ່ຊ່ວຍກັນຫາບ້ອງຫາບັກໄກ່ນີ້. ໃຫ້ໄປຢືໂລລີ ໃຫ້ໄປຢືໂລມີ ໃຫ້ໄປຢື ໄປຢືກໍຈຸງເລີຍ ເຮົາຈຸງເລີຍ ໃຫ້ໄປຢື ໃຫ້ກໍ ລູກສາວຜົມ ລູກສາວຜົມ ເຂົາມັກໃສ່ເສື້ອແດງເນາະ ເກືອບທຸກວັນ ທຸກວັນໃສ່ເສື້ອແດງ ໃສ່ເສື້ອສີແດງ. ດຽວຊິເອົາບໍ່ຊະ ທີ່ຕະຫຼາດງານໃຫຍ່. ຈະມີພາສາອາຂ່າປົນໄປນຳທຸກຄົນເອີຍ. ແລ້ວຕິດຕາມໄປ ແລ້ວຂັ້ນຕອນຕໍ່ໄປຈະມີພິທີແມ່ນຫຍັງອີກນະ? ເອົາກ່ອນເດີ. ແລະນີ້ຄືການກິນເຂົ້າຢູ່ນອກບ້ານເນາະ ອັນນີ້ເນາະ ມັນເປັນພິທີຂອງຊາວອາຂ່າທີ່ສືບທອດກັນມາ. ຢ່າງທີ່ຂ້ອຍບອກໄປເນາະ ອັນນີ້ຄອບຄົວຂ້ອຍເຮັດພິທີໂຕນີ້ໃນຮອບ 27 ປີ ຄືເຂົາເຮັດແຕ່ປີ 1993 ຫຼືວ່າ 2536 ເນາະ ຫຼາຍປີເຕີບ 26 27 ປີແລ້ວ. ອັນນີ້ຫາມາເຮັດຄັ້ງທີສອງເນາະ ເພາະວ່າຢ່າງທີ່ບອກໄປເມື່ອກີ້ນີ້ ຄືເຮົາລ້ຽງໄກ່ ລ້ຽງເປັດ ລ້ຽງໝູ ລ້ຽງໝາ ມັນຍັງບໍ່ຄ່ອຍແຜ່ນະ ບໍ່ຄ່ອຍຂຶ້ນນະ ກໍເລີຍວ່າເຮັດເພື່ອແກ້ເຄາະ ເວົ້າງ່າຍໆຊະ. ອັນນີ້ເຮົາຊິກິນເຂົ້າກັນ ກິນງ່າຍໆ. ຂ້າງຫຼັງບ້ານນີ້ເປັນສັບປະລົດເນາະ ຫຼືວ່າໝາກນັດ ງ່າຍໆເລີຍ ກິນຢູ່ປ່າ ຢູ່ປ່າ ແລະ ຢູ່ບ້ານ ຢູ່ນອກບ້ານ. ສຸດຍອດ ສຸດຍອດ ສຸດຍອດເລີຍຈ້າ. ຕ້ອງແບ່ງກັນແບບນີ້.